ເທຣດຕິດລົບໄປ 75 ຫຼຽນເນາະ ຮອບເມື່ອກີ້ນີ້. ດຽວຂ້ອຍຈະມາແກ້ມື, ຂ້ອຍຈະເອົາງົບ 100 ມາແກ້ເນາະ 75 ຫຼຽນ. ດຽວມາເບິ່ງກັນ, ຂ້ອຍຈະແກ້ພຽງແຕ່ສອງອໍເດີເທົ່ານັ້ນເນາະ. ຂ້ອຍເທຣດວິນໄປ ອໍເດີແລກວິນງາມໆເນາະ, ແຕ່ວ່າສີ່ອໍເດີຫຼັງພາດເບິດເນາະ. ດຽວຈະມາແກ້ໃນງົບ 100 ຫຼຽນ, ເທຣດຕາມເທັກນິກເກົ່າເທັກນິກເດີມເນາະ, Balance of Power ເທັກນິກ 800,000 ລ້ານ. ຈັດໄປ, ມາເບິ່ງກັນວ່າຂ້ອຍຊິສາມາດແກ້ໄດ້ບໍ່. ມາເບິ່ງປະຫວັດເກົ່າເນາະ, ນີ້ເນາະ ອອກໄປວິນງາມໆເນາະ ອໍເດີແລກ, ແຕ່ວ່າສີ່ອໍເດີຫຼັງພາດເນາະ. ດຽວມາເບິ່ງກັນ ຂ້ອຍຈະແກ້ໄດ້ບໍ່. ດຽວຈະແບ່ງເປັນສອງອໍເດີເນາະ, ໄປ 30 ແລ້ວກໍໄປ 70 ເນາະ. ຖ້າວ່າພາດຄືຈົບເນາະ. ມາເປັນເທຣນງາມແບບນີ້ ເທັກນິກເຮົາວ່າຈັ່ງໃດ? ເທັກນິກ 800,000 ລ້ານຈະກູ້ຊີບຂຶ້ນມາໄດ້ບໍ່? ຊີ້ລົງມາເນາະ, ຖ້າວ່າຊີ້ລົງມານີ້ຕ້ອງຕາມຊື້ເນາະ. ໂອເຄ ຊື້ເລີຍ, ບວກກັບແດງພັກໂຕແດ່ເນາະ, ຈັດຊື້ຂຶ້ນໄປ. ຖ້າວ່າຊີ້ຂຶ້ນໄປຈະຂາຍລົງມາເນາະ. ອໍເດີນີ້ມັນຊີ້ລົງມາຄັກແນ່ເນາະ, ມາເບິ່ງກັນ. ໂອ້ ວ່າຊິພາດສອງອໍເດີເລີຍ. ນີ້ຍໍແລ້ວ ວ່າຈັ່ງໃດ? ນີ້ຂຶ້ນມາໄດ້ເນາະ, ຂຶ້ນມາໄດ້ອໍເດີນີ້ນະ. ເທັກນິກ 800,000 ລ້ານ ຊິໃຫ້ເສຍຊື່ໄດ້ແນວໃດ? ໄປເບິ່ງກັນ. ຂຽວງາມໆເນາະ ອໍເດີນີ້, ຂຽວງາມໆ ຂຽວງາມໆ. 5 ວິສຸດທ້າຍ, ສາມ ສອງ ໜຶ່ງ ຈັດໄປ ງາມໆເນາະ. ຕອນນີ້ກຳໄລມາແລ້ວ 28 ຫຼຽນເນາະ. ມາ ອໍເດີນີ້ເອົາປາຍໄປເນາະ 28 ເນາະ, 28 28 ມາ ອໍເດີນີ້ຊື້ອີກບາດໜຶ່ງເນາະ. ໂອ້ ເທັກນິກປ່ຽນລົງມາເນາະ. ອໍເດີນີ້ເຮົາຊື້ຂຶ້ນໄປເນາະ. ບໍ່ເປັນຫຍັງ ຖືວ່າຕາມເທຣນເລີຍ. ເທັກນິກຊີ້ລົງມາເນາະ, ກີ້ນີ້ກໍເລີຍຊື້ເນາະ, ມັນດີດຂຶ້ນໄປຊ່ວງທ້າຍເນາະ. ດຽວມາເບິ່ງກັນ ຈະຂຶ້ນໄປອີກໄດ້ບໍ່ ຫຼືວ່າຈະເປັນແດງພັກໂຕເນາະ. ວ່າຈັ່ງໃດ? ຂຶ້ນໄດ້ບໍ່? ຕອນນີ້ລົງມາເປັນແດງແລ້ວເນາະ, ລົງມາແດງແບບນີ້ ວ່າຈັ່ງໃດ? 10 ວິສຸດທ້າຍ ຂຶ້ນມາແລ້ວ ຂຶ້ນມາແລ້ວ. ຂຽວກ່ອນ. ໂອ້ ລົງມາພັກໂຕຊ້ຳເນາະ, ແຕ່ບໍ່ເປັນຫຍັງ ຍັງເຫຼືອ 100 ຄືເກົ່າເນາະ. ມາ ອອລອິນເລີຍ ຈັງຫວະນີ້ ອອລອິນເລີຍ ອອລອິນເລີຍ. ພາດຄືຈົບ ວິນຄືໄດ້ ອໍເດີນີ້. ມາ ຕາມເທັກນິກເນາະ, ເທັກນິກເຮົາຊີ້ລົງມາ ຊີ້ຂຶ້ນເນາະ, ຊີ້ຂຶ້ນຂາຍ ປ່ຽນທິດທາງໜ້ອຍໜຶ່ງເນາະ, ຂາຍເລີຍຈັງຫວະນີ້. ດຽວເບິ່ງກັນ ແດງງາມບໍ່? ໄມ້ອອລອິນ ໄມ້ສຸດທ້າຍເນາະ. ຖ້າວ່າດີດຄືຈົບເນາະ, ຖ້າວ່າເປັນແດງ ເຮົາແກ້ໄດ້ເນາະ, ແກ້ຕິດລົບ 75 ຫຼຽນ. ມາເບິ່ງກັນ ແກ້ຕິດລົບໄດ້ ອໍເດີນີ້ຈັ່ງໃດ? ໂອ້ ຍໍຂຶ້ນມາ ສາມ ສອງ ໜຶ່ງ ຈັດໄປງາມໆ. ຕິດລົບ 75 ເນາະ, ຕອນນີ້ 195 ເນາະ, 195 ງາມໆ ງາມໆເລີຍ. ຂອງແທ້ເນາະ, ເຫັນບໍ່? ເທັກນິກ 800,000 ລ້ານ. ຖືວ່າເຮົາແກ້ສຳເລັດເນາະ, ເຮົາໄດ້ກຳໄລມາ 20 ຫຼຽນເນາະ, ເພາະວ່າເຮົາຕິດລົບໄປ 75 ຫຼຽນ. ນີ້ເຮົາບວກຂຶ້ນມາເນາະ, ໃນງົບ 100 ຫຼຽນ ເຮົາມາແກ້ໄດ້ເນາະ, ແກ້ໄດ້ ເຮົາບວກມາ 20 ເນາະ, ເຮົາບວກມາ 20 195 ເຫັນບໍ່? ເຮົາອອກໄປສາມອໍເດີເນາະ, ສາມອໍເດີ. ນີ້ເຮົາມາແກ້ 30 ວິນເນາະ, ພາດອໍເດີທີສອງ ແລ້ວກະໄມ້ອອລອິນ ຈັດໄປງາມໆເນາະ. ຖືວ່າເຮົາແກ້ສຳເລັດເນາະ, ຕິດລົບໄປ 75 ຫຼຽນ, ເຮົາມາແກ້ໄດ້ກຳໄລຄືນມາ 20 ຫຼຽນ, ກໍຖືວ່າ 400,000 ປາຍເນາະ, ຈາກຕິດລົບລ້ານປາຍເນາະ, ລ້ານຫົກ. ແກ້ໄດ້ເນາະ, ເທັກນິກ 800,000 ລ້ານເຮົາ ເຫັນບໍ່? ແກ້ຕາມສັນຍາ ຕິດລົບໄປຮອບກີ້ນີ້ເນາະ. ຖືວ່າແນ່ນອນເນາະ, ທຸກການລົງທຶນມີຄວາມສ່ຽງ ແລະ ມີໄດ້ມີເສຍເນາະ, ການເທຣດນີ້ກໍເຊັ່ນກັນ. ຮອບທີ່ແລ້ວພາດໄປສີ່ອໍເດີເນາະ, ຮອບນີ້ພາດໜຶ່ງອໍເດີ ວິນສອງເນາະ, ອອກພຽງແຕ່ສາມອໍເດີ, ຖືວ່າແກ້ໄດ້ເນາະ. ຕິດລົບໄປຮອບນັ້ນບໍ່ເສຍຫາຍເນາະ, ເຮົາກັບມາໄດ້ເນາະ, ເກືອບຫຼັບແຕ່ກັບມາໄດ້ຂອງແທ້ເນາະ. ຮອບນີ້ງົບ 100 ແກ້ 75 ຈັດໄປ ເທັກນິກ 800,000 ລ້ານ Balance of Power ເນາະ.